າຮັບເຄື່ອງໄປສົ່ງ. ລຸຍຕໍ່ໂພນມ່ວງພີ່ນ້ອງ. ກວ່າຊິໄດ້ເງິນແຕ່ລະບາດພີ່ນ້ອງເອີຍ ບໍ່ແມ່ນເລື່ອງງ່າຍ. ຕັ້ງຕາກແດດຕັ້ງຫຍັງ. ຜູ້ໃດສົນໃຈໄຟໂຊລາເຊວກໍສາມາດສັ່ງໄດ້ເນາະພີ່ນ້ອງ. ຕອນນີ້ໄຟໂຊລາເຊວກໍມາອີກລັອດ ລັອດນີ້ກໍຖືວ່າເບິດແລ້ວເນາະ. ເຕັມລົດເລີຍ. ຖ້າຜູ້ໃດສົນໃຈກໍສາມາດສັ່ງໄດ້ເນາະ ບໍ່ເກີນ 3 ມື້ສົ່ງຂອງໄດ້ເຖິງທີ່ເນາະ. ຫຼືຜູ້ໃດຢູ່ໃກ້ກໍສາມາດຕິດຕັ້ງຟຣີເນາະ. ຖ້າຢູ່ໄກກໍຕ້ອງໄດ້ບວກເຕີມ ເປັນຈັ່ງໃດເນາະ. ແລ້ວແຕ່ໄລຍະທາງເນາະ. ຖ້າສັ່ງຫຼາຍອັນກໍຕິດຕັ້ງຟຣີໄດ້ຄືກັນເນາະ. ປະມານນັ້ນ. ແລ້ວກໍຝາກໃຫ້ຄວາມສົນໃຈກັບໄຟໂຊລາເຊວເດີ. ຕິດໄຟໜ້າເຮືອນໜ້າທາງ ຫຼືວ່າຖຽງໄຮ່ຖຽງນາກໍໄດ້ເນາະ. ຫຼັງຈາກທີ່ໄປຮັບຂອງມາແລ້ວເນາະ ພໍກັບ ຂາກັບນີ້ ຂົວຫັກເນາະ ກຳລັງສ້ອມຂົວຢູ່ ບໍ່ຮູ້ຊິໄປໄດ້ຫຼືບໍ່ ຂ້ອຍກໍປືນໄປ ປືນໄປ ບໍ່ມີໃຜວ່າຈັ່ງໃດເນາະ ເຮົາກໍໄປຕໍ່. ອັນນີ້ກຳລັງເຊື່ອມ ເນາະ ເອີຍ ກໍລຸຍໄປເລີຍ ລົດໃຫຍ່ໄປບໍ່ໄດ້ເນາະ ໄປໄດ້ແຕ່ລົດນ້ອຍ ລຸຍຕໍ່ ເຕັມເລີຍ. ຫຼັງຈາກ ຂົວຫັກ ຂົວຫັກແກ້ງກອກ ຂົວນີ້ຫັກຢູ່ລະຫວ່າງ ທາງໄປແກ້ງກອກ ລະຫວ່າງເລີຍບ້ານນາຄູ ກັບບ້ານພະແລງເນາະ ບ້ານນາຄູກັບບ້ານພະແລງ ລົດຈອດເຕັມເລີຍຕອນນີ້ນະ ກໍຈອດເຕັມ ລົດຈັກກໍໄປໄດ້ຢູ່ ແຕ່ລົດໃຫຍ່ໜ້າຊິຍາກ. ຈາກທີ່ຂັບມາໄລຍະໜຶ່ງ ຢາງລົດຂ້ອຍກໍຮົ່ວເນາະພີ່ນ້ອງເອີຍ. ເຈ້ເພິ່ນຈັດໄປມື້ນີ້ ເຈ້ດິວເນາະ ຈັດໄປເຈັດດອກເນາະ ສົ່ງຂອງລູກຄ້າແລ້ວ ຂ້ອຍກໍມາຕິດຕັ້ງໃຫ້ເພິ່ນເນາະ. ຈາກນັ້ນຂ້ອຍກໍມາຕິດຕັ້ງໃຫ້ເພິ່ນແລ້ວເນາະ ຫຼອດໜຶ່ງນີ້ກໍຊິປະມານນີ້ເນາະ ກໍຊິໃຊ້ຕໍ່ເຕີມເຫຼັກຂຶ້ນມາໜ້ອຍໜຶ່ງເນາະ ແປດດອກພີ່ນ້ອງ ແປດດອກ. ນີ້ຫຼອດທີສອງ ທີສາມ ທີສີ່ ເບິດລະເຮືອນນີ້ຕິດຢູ່ປະມານແປດດອກເນາະ ຂ້ອຍເຮັດກໍພໍດີເບິດມື້ແລ້ວຈັ່ງແລ້ວ. ຕ້ອງເຮັດຕັດຕໍ່ໂຄງເຫຼັກມາເຊື່ອມໃສ່ນີ້ ໜ້າງານກໍຊິປະມານນີ້ເນາະພີ່ນ້ອງ ກໍບໍ່ໃສ່ໂຄງເຫຼັກກໍບໍ່ໄດ້ ເພາະວ່າໜຶ່ງມັນຕ່ຳ ແລ້ວກໍບໍ່ມີໝ່ອງຍຶດ ມັນຍຶດຍາກເນາະ. ນີ້ໜ້າງານທາງນີ້ເຂົາກໍຊິເຮັດແບບຊີ້ ມັນຕ່ຳ ກໍຕ້ອງໄດ້ຕໍ່ເຫຼັກຂຶ້ນໄປໃຫ້ມັນສູງ ຊິຍິງໃສ່ຫັ້ນຂອບເຫຼັກ ມັນຕ່ຳຫຼາຍ ແສງສະຫວ່າງມັນຊິບໍ່ຢາກສະຫວ່າງປານໃດເນາະ ມັນກໍຊິສະຫວ່າງແຄ່ໃນນັ້ນແຄບໜ້ອຍໜຶ່ງ ກໍເລີຍຕ້ອງຕໍ່ຂຶ້ນ ມັນຕ່ຳ ຄັນແມ່ນຕິດໃສ່ຊາຍຄານນີ້ກໍຍິງໃສ່ ຍິງຫຼອດໂຊລາເຊວໃສ່ນີ້ກໍໄດ້ຢູ່ ແຕ່ວ່າມັນຕ່ຳ. ລຽນພໍດີຮອບເຮືອນເລີຍເນາະ ເດີເທື່ອໜ້າເພິ່ນວ່າຄັນມັນຮຸ່ງອີກເພິ່ນຈັດອີກເນາະ. ຢູ່ພີ້ກໍອີກຫຼອດໜຶ່ງເນາະ. ອັນນີ້ກໍຊິຢູ່ຫຼັງຂ້າງເຮືອນເພິ່ນເນາະ ນີ້ ທາງນີ້ກໍປະມານສາມດອກພີ່ນ້ອງເອີຍ. ຕອນນີ້ກໍເປັນດອກຫຼັງບ້ານເນາະ ກໍໃສ່ເປັນດອກອັນໂຊລາເຊວແຍກ ອັນໂຕແຜງໂຊລາເຊວ ແຜງໂຊລາເຊວກໍຊິຕິດຢູ່ເທິງເນາະ ໂຕມີໂຊລາເຊວຕິດ ທາງນີ້ກໍສາມ ນີ້ ທາງນີ້ສາມ ແລ້ວກໍ ທາງນີ້ສາມດອກ ແລ້ວກໍ ທາງຫຼັງນີ້ໜຶ່ງ ນີ້ມີແຜງໂຊລາເຊວຢູ່ເທິງ ແຜງແຍກນີ້ມັນຊິສະດວກກວ່າເນາະ. ສະບາຍດີພີ່ນ້ອງ ມື້ນີ້ກໍມາຕິດໄຟໂຊລາເຊວເນາະມື້ນີ້. ນີ້ແລ້ວໄປແລ້ວອັນໜຶ່ງ ອັນທີສອງນີ້ກຳລັງຊິແລ້ວເນາະ ຕິດສູງ. ເອົາ ຢືນໄປຖ່າຍພຸ້ນເດີ. ມື້ນີ້ກໍມີຜູ້ຊ່ອຍເນາະ ຊ່າງຈ່ອຍເນາະມື້ນີ້. ໂອ້ ສາຍລຸຍມື້ນີ້ແດດເປັນແດດພີ່ນ້ອງເອີຍ ເຖິງຊິແດດກໍບໍ່ຢ້ານເນາະ. ນີ້ຕິດສອງຫຼອດເນາະ ດຽວເທື່ອໜ້າເພິ່ນວ່າເພິ່ນຊິຕິດເພີ່ມ ເບິ່ງແສງສະຫວ່າງມາແລງກ່ອນວ່າເປັນຈັ່ງໃດເນາະ. ມື້ນີ້ກໍຕິດມາປະມານສອງຫຼັງແລ້ວເນາະ ຍັງອີກສອງຫຼັງເນາະ ຫຼັງນູ້ນ ຫຼັງໂຕນັ້ນເນາະ ຫຼັງໂຕນັ້ນ ແລ້ວກໍຫຼັງຢູ່ໃນບ້ານ. ມາເບິ່ງນຳກັນເລີຍພີ່ນ້ອງ ມື້ນີ້ປັງໆ ມື້ນີ້ 10 ກວ່າອັນເນາະ ຕິດແທບບໍ່ທັນ. ຫັນດອດກວ້າງໆ ເພື່ອນ ຫັນດອດກວ້າງໆ ສຸດໆ ເລີຍ ສຸດໆ ແລ້ວໝູນລົງລຸ່ມກ່ອນ ໝູນລົງລຸ່ມກ່ອນ ແລ້ວຈຶ່ງສົບເຂົ້າມາ ສົບເຂົ້າມາແລ້ວຈຶ່ງໝູນກັບ. ເພື່ອນ ຂວ້ຳລົງກ່ອນ ຂວ້ຳ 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 ຂວ້ຳຫຼອດລົງ ມັນຈັ່ງອັນນັ້ນ ມັນຈັ່ງໂຕະລົງມາເດ້. ນັ້ນແຫຼະເພື່ອນ ຢ້ຽມ ສິບເຂົ້າ ສິບເຂົ້າ. ກົດປຸ່ມຂຽວບາດໜຶ່ງເດີ ກົດປຸ່ມຂຽວ. ຕັ້ງຕຶກແຫຼະ. ຂວ້ຳລົງມາ ປິ່ນມາພີ້ດູ ປິ່ນມາພີ້ດູ ປິ່ນມາພີ້ ປິ່ນມາພີ້ ປິ່ນມາເບິ່ງກ່ອນ ປິ່ນມາອີກ ປິ່ນມາອີກ ແປັບໜຶ່ງ ແປັບໜຶ່ງ. ເບິ່ງໄຟກໍກະພິບບໍ່? ໄຟມັນກະພິບບໍ່? ຫງາຍຂຶ້ນ ກົດໃໝ່ດູ ກົດໃໝ່. ເອົາຖອດມາໃໝ່ ຖອດມາໃໝ່ ຖອດມາກົດເບິ່ງໄຟກ່ອນ. ໂອ້ ຫາຂວາມ ເອົາຕໍ່ພີ່ນ້ອງ ຊ່າງຈ່ອຍມື້ນີ້ ງານຊັ້ນສູງມື້ນີ້ພີ່ນ້ອງເອີຍ. ພຸ້ນ ຫັນເຂົ້າເລີຍເພື່ອນ. ມື້ນີ້ຈັດໄປຫຼັງນີ້ສອງອັນເນາະ. ລາວຊື່ແມ່ຫຍັງກ່ອນ ລາວລືມຊື່ລາວແລ້ວ. ດຽວຝາກຊື່ນຳຫຼັງນະ. ຮືອນງາມກະຄູ່ກັບໄຟ ໄຟແສງສີຫຼາຍປານໃດກະ ເຮືອນກະແຮ່ງງາມແຮ່ງເດັ່ນເນາະ. ເອົາ ຫັນ ຫັນ. ປິດຕົງໆເດີເພື່ອນ ໃຫ້ມັນຕົງໆ. ເອົາແໜ້ນໆໄດ໋ ຫັນອີກ. ນີ້ສອງຫຼອດເນາະ ຕອນແລກລາວວ່າຊິເອົາສາມ ແຕ່ໜ້າຊິງວດໜ້າ ເພາະວ່າຂອງເກົ່າລາວກໍມີຢູ່ແລ້ວເນາະ ເປັນແຜງແບບແຜງແຍກເນາະ. ຖ້າເປັນຂອງຂ້ອຍນີ້ກະເປັນແຜງວ່າຊີ້. ມື້ນີ້ນຳສົ່ງຕິດໄຟໂຊລາເຊວເນາະ ຕິດຕັ້ງໃຫ້ພ້ອມ. ຜູ້ໃດສົນໃຈກໍສາມາດສັ່ງໄດ້ເນາະ ພ້ອມສົ່ງແລ້ວກໍພ້ອມຕິດຕັ້ງໃຫ້ເນາະ. ບໍລິເວນເຂດເມືອງຈຳພອນ ແຂວງສະຫວັນນະເຂດເນາະ. ຄັນວ່າຢູ່ໄກກໍຈະແມ່ນສັ່ງຫຼາຍອັນ ກໍນຳໄປຕິດຕັ້ງໃຫ້ໄດ້ຢູ່ເນາະ ແລ້ວແຕ່ຜູ້ສັ່ງເນາະ. ຖ້າຜູ້ສັ່ງຫຼາຍກໍ ເຮົາກໍໄລ່ນ້ຳມົກນ້ຳມັນເນາະ. ຈັ່ງໃດກໍແຊັດຖາມໄດ້ເນາະ ຈັ່ງໃດກໍໄດ້. ຂໍຂອບອົກຂອບໃຈຫຼາຍໆ. ອ້າວ ຈົບງານພີ່ນ້ອງ ຮຽບຮ້ອຍ. ລົງແລ້ວພຸ້ນ ຕິດໄຟໂຊລາເຊວໃຫ້ແມ່ຄຳເຜືອນເນາະພີ່ນ້ອງເນາະ. ເຮືອນເພິ່ນກໍຢູ່ແຖວດອນນາເຮືອ ບ້ານໂພນມ່ວງ ເມືອງຈຳພອນ ແຂວງສະຫວັນນະເຂດເນາະ. ນີ້ຕິດໄປຮຽບຮ້ອຍແລ້ວສອງດອກເນາະ. ໃຊ້ເວລາດົນເຕີບຢູ່ ເພາະວ່າງານສູງເຕີບມື້ນີ້. ຈັ່ງໃດກໍຂອບໃຈເນາະ. ແມ່ຫຍັງເກາະ? ແມ່ຄຳເຜືອນ. ແມ່ຄຳເຜືອນ. ຕອນນີ້ກໍມອບເງິນເນາະ. ໂອ້ ຂອບໃຈຫຼາຍແມ່ເອີຍ. ເອົາ ນັບເບິ່ງ. ສະບາຍດີເນາະ ມື້ນີ້ກໍມາຕິດຫຼອດໜຶ່ງຢູ່ນີ້ເນາະ. ຫຼັງນີ້ຕິດຫຼອດໜຶ່ງ ແລ້ວລາວໄປຕິດໃຫ້ລູກສາວລາວອີກປະມານສອງຫຼອດພີ່ນ້ອງ. ນີ້ ເຮືອນງາມໆ ຕິດແລ້ວໄຟໂຊລາເຊວຊິອອກມາເປັນຈັ່ງໃດ ມາເບິ່ງນຳກັນເນາະ. ຕອນນີ້ກໍກຳລັງຊິຕັດເຫຼັກເຮັດ. ຕ້ອງໄປຊິໄປຂາຍສັງກະສີເນາະພີ່ນ້ອງ. ເຮັດແບບບໍ່ຕ້ອງເຊື່ອມ ຄືແບບວ່າ ນີ້ ຕົວຕົ້ນອອກວະ. ໂຊລາເຊວກໍຢູ່ວ່າຊີ້ ແລ້ວກໍເອົາຂຶ້ນໄປໃສ່ສັງກະສີຢູ່ເທິງຢູ່ພຸ້ນເນາະ ປະມານນີ້. ໂອເຄ ປິດເລີຍ. ດາວມາຖ່າຍຮູບໃຫ້ເຂົາກ່ອນ. ອັນນີ້ກໍເສັດໄປອີກດອດໜຶ່ງເນາະພີ່ນ້ອງ. ທີມງານໄຟໂຊລາເຊວ. ເອົາ ມື້ນີ້ກໍມາຕິດຮ້ານເຈ້ຂຽວເນາະ ອີກຫຼອດໜຶ່ງມື້ນີ້. ນີ້ໜ້າຮ້ານເຈ້ຂຽວ ມື້ແລງຊິເປັນຈັ່ງໃດ ມາເບິ່ງກັນເນາະພີ່ນ້ອງ. ຜູ້ໃດສົນໃຈກໍສາມາດສັ່ງໄດ້ເນາະ.